ຂາດ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ໂຄງການແຣດລາວ ແລະ ເກົາຫຼີ ປະຈຳແຂວງຜົ້ງສາລີ ສະຫຼຸບວຽກງານ 3 ເດືອນ. ກອງປະຊຸມການຈັດຕັ້ງປະຕິບັດວຽກງານໂຄງການຫຼຸດຜ່ອນການປ່ອຍທາດອາຍເຮືອນແກ້ວ ຈາກການທຳລາຍປ່າໄມ້ ແລະ ເຮັດໃຫ້ປ່າໄມ້ເສື່ອມໂຊມ ແຣດລາວ ແລະ ເກົາຫຼີ ປະຈຳແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 16 ມີນາ 2026 ທີ່ຫ້ອງປະຊຸມພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໂດຍການເຂົ້າຮ່ວມເປັນປະທານຂອງທ່ານ ທອງ ອາລີ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານສາດສະດາຈານປະລິນຍາເອກ ຮັນຣີ ທີມງານພັດທະນາແຜນຍຸດທະສາດ ມະຫາວິທະຍາໄລໂຊ, ມີຄະນະວິທະຍາສາດປ່າໄມ້ ມະຫາວິທະຍາໄລແຫ່ງຊາດລາວ, ມີຜູ້ອຳນວຍການສູນແຣດລາວ ແລະ ເກົາຫຼີ ປະຈຳນະຄອນຫຼວງວຽງຈັນ, ພະແນກແຣດ ກົມປ່າໄມ້, ຜູ້ຕາງໜ້າຈາກພະແນກການອ້ອມຂ້າງແຂວງ ແລະ ບັນດາທ່ານຜູ້ຕາງໜ້າມາຈາກຫ້ອງການກະສິກຳ ແລະ ສິ່ງແວດລ້ອມເຈັດເມືອງ ແລະ ວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ທອງ ອາລີ ແລະ ທ່ານສາດສະດາຈານປະລິນຍາເອກ ຮັນຣີ ໄດ້ຜັດປ່ຽນກັນຂຶ້ນມີຄຳເຫັນກ່າວເປີດ. ມີບາງຕອນທັງສອງທ່ານກ່າວວ່າ ແຂວງຜົ້ງສາລີມີເນື້ອທີ່ທັງໝົດ 16.270 ກິໂລຕາແມັດ, ເປັນພູສູງຫ້ຽວເລິກ, ກວມ 95 ສ່ວນຮ້ອຍຂອງພື້ນທີ່, ມີຫຼາຍຊົນເຜົ່າໄດ້ອາໄສຢູ່ຮ່ວມກັນ, ເປັນເຂດທີ່ໜາວເຢັນ, ມີພູຜາປ່າໄມ້ກວມ 78.71 ສ່ວນຮ້ອຍຂອງພື້ນທີ່ທົ່ວແຂວງ, ມີປ່າໄມ້ປ້ອງກັນແຫ່ງຊາດຫ້າແຫ່ງ, ປ່າສະຫງວນແຫ່ງຊາດໜຶ່ງແຫ່ງ, ປ່າສະຫງວນຂອງແຂວງສີ່ແຫ່ງ, ປ່າສະຫງວນຂອງເມືອງຫ້າແຫ່ງ ແລະ ປ່າຜະລິດແຫ່ງຊາດສອງແຫ່ງ. ຈຸດປະສົງຂອງກອງປະຊຸມແມ່ນເພື່ອລາຍງານຄວາມຄືບໜ້າ ແລະ ສະຫຼຸບການສ້າງແຜນຍຸດທະສາດຈັດຕັ້ງປະຕິບັດໂຄງການຮ່ວມມືແຣດລາວ ແລະ ສ ເກົາຫຼີ ໃນໄລຍະ 3 ເດືອນຜ່ານມາ. ຈຸດປະສົງຂອງໂຄງການແມ່ນເພື່ອສະໜັບສະໜູນວາລະແຫ່ງຊາດໃນການປະກອບສ່ວນແກ້ໄຂບັນຫາການປ່ຽນແປງດິນຟ້າອາກາດ ໂດຍຜ່ານການໂອນຖ່າຍຜົນການຫຼຸດຜ່ອນທາດອາຍເຮືອນແກ້ວລະຫວ່າງປະເທດຂອງລາວ ແລະ ເກົາຫຼີ, ສົ່ງເສີມການປົກປັກຮັກສາ ແລະ ຄຸ້ມຄອງປ່າໄມ້ແບບຍືນຍົງ, ສ້າງຄວາມອາດສາມາດໃນການປັບຕົວຂອງຊຸມຊົນທ້ອງຖິ່ນຕໍ່ກັບການປ່ຽນແປງສະພາບດິນຟ້າອາກາດ ແລະ ຫຼຸດຜ່ອນປ່ອຍທາດອາຍເຮືອນແກ້ວອອກສູ່ຊັ້ນບັນຍາກາດ. ກອງປະຊຸມຄັ້ງນີ້, ຜູ້ເຂົ້າຮ່ວມຍັງໄດ້ຮັບຟັງການນຳສະເໜີແຜນຍຸດທະສາດການຈັດຕັ້ງປະຕິບັດໂຄງການແຣດບວກລາວເກົາຫຼີ ພ້ອມທັງຄົ້ນຄວ້າປະກອບຄຳຄິດຄຳເຫັນເຂົ້າໃນກອງປະຊຸມ ເພື່ອໃຫ້ການຈັດຕັ້ງປະຕິບັດວຽກງານໂຄງການໃຫ້ບັນລຸຕາມຈຸດປະສົງຄາດໝາຍທີ່ວາງໄວ້.